ທ່ານຜູ້ຊົມທີ່ເຄົາລົບ, 50 ປີແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຂະແໜງໂຍທາທິການ ແລະ ຂົນສົ່ງ ໄດ້ມີບາດກ້າວຂະຫຍາຍຕົວ. ມາຮອດປັດຈຸບັນນີ້, ລະບົບຕາໜ່າງເສັ້ນທາງຄົມມະນາຄົມໃນທົ່ວປະເທດ, ຖ້າວ່າທຽບໃສ່ໃນປີ 1975 ແມ່ນເພີ່ມຂຶ້ນເຖິງແປດເທົ່າ. ຜົນສຳເລັດດັ່ງກ່າວນີ້ໄດ້ມາຍ້ອນວ່າມີແນວທາງອັນຖືກຕ້ອງຂອງພັກລັດຖະບານ. ທັງໝົດນີ້ຕິດຕາມໄດ້ຈາກລາຍງານ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ, ໂດຍທ່ານໄດ້ໃຫ້ທັດສະນະວ່າ ຕະຫຼອດໄລຍະຜ່ານມາ, ພັກລັດຖະບານ ກໍຄືກະຊວງໂຍທາທິການ ແລະ ຂົນສົ່ງ ໄດ້ຖືເອົາວຽກງານກໍ່ສ້າງພື້ນຖານໂຄງລ່າງເປັນຂະແໜງເສດຖະກິດ, ໂດຍສະເພາະແມ່ນການຂະຫຍາຍເສັ້ນທາງຄົມມະນາຄົມລົງສູ່ຊົນນະບົດເປັນບຸລິມະສິດທີໜຶ່ງ, ໂດຍຈະເຫັນໄດ້ຈາກທິດປັບປຸງບັນດາເສັ້ນທາງຫຼວງແຫ່ງຊາດທີ່ມີການຂະຫຍາຍ ແລະ ປັບປຸງທາງລົດລະຫວ່າງແຂວງຕໍ່ແຂວງ, ເມືອງຕໍ່ເມືອງ. ບົນພື້ນຖານດັ່ງກ່າວນັ້ນ, ລັດຖະບານ ກໍຄືກະຊວງໂຍທາທິການ ແລະ ຂົນສົ່ງ ໄດ້ສຸມໃສ່ພັດທະນາໂຄງລ່າງພື້ນຖານຕ່າງໆ ໃຫ້ມີການຂະຫຍາຍຕົວຢ່າງບໍ່ຢຸດຢັ້ງ ແລະ ມີບາດກ້າວກະໂດດ ເຊັ່ນ ການສ້າງທາງດ່ວນ, ທາງລົດໄຟ ແລະ ບັນດາທາງບົກຕ່າງໆ ເພື່ອອຳນວຍຄວາມສະດວກໃຫ້ແກ່ການເຊື່ອມໂຍງ, ເຊື່ອມຈອດ ແລະ ສ້າງເງື່ອນໄຂໃຫ້ແກ່ການເຂົ້າເຖິງຕະຫຼາດພາກພື້ນ ແລະ ສາກົນ, ສ້າງເງື່ອນໄຂສະດວກໃຫ້ແກ່ການພັດທະນາເສດຖະກິດສັງຄົມ ແລະ ການດຳລົງຊີວິດຂອງປະຊາຊົນ. ມາຮອດປັດຈຸບັນ, ລະບົບຕາໜ່າງເສັ້ນທາງໃນທົ່ວປະເທດມີລວງຍາວທັງໝົດ 59,963 ກິໂລແມັດ, ທຽບໃສ່ປີ 1975 ມີພຽງລວງຍາວ 7,400 ກິໂລແມັດ, ເພີ່ມຂຶ້ນແປດເທົ່າ. ສຳລັບວຽກງານ ຍທຂ ກໍຄືວຽກງານຄົມມະນາຄົມນັ້ນເປັນວຽກໜຶ່ງທີ່ມີຄວາມສຳຄັນຫຼາຍ. ສູນກາງພັກລັດຖະບານກໍເນັ້ນໜັກວ່າພວກເຮົາຈະຕ້ອງ ແມ່ນຈະໄດ້ສຸມໃສ່ໃນການປົກປັກຮັກສາ ແລະ ພັດທະນາປະເທດຊາດ. ເວົ້າລວມແມ່ນປະຕິບັດສອງໜ້າທີ່ຍຸດທະສາດຫຼັກ ມີການປົກປັກຮັກສາ ແລະ ພັດທະນາປະເທດຊາດ. ສະນັ້ນ ສຳລັບການພັດທະນາປະເທດຊາດ ກ່ອນໝົດຕ້ອງມີເສັ້ນທາງ, ຕ້ອງມີເສັ້ນທາງຄົມມະນາຄົມ ຂົນສົ່ງແຕ່ແຂວງຫາແຂວງ, ແຕ່ແຂວງຫາເມືອງ, ແຕ່ເມືອງຫາເຂດຊົນນະບົດຫ່າງໄກສອກຫຼີກຕ່າງໆ ແລະ ກໍເສັ້ນທາງປ້ອງກັນຊາດ, ປ້ອງກັນຄວາມສະຫງົບ. ອັນນີ້ມັນມີຄວາມສຳຄັນຫຼາຍ. ສະນັ້ນເຫັນວ່າກະຊວງ ຍທຂ ນີ້ກໍເປັນເຈົ້າການ, ເປັນຂະແໜງການຫຼັກ ເຮັດບົດບາດໃນວຽກອັນນີ້ຢ່າງແຂງແຮງ ແລະ ນັບແຕ່ 1975 ຈົນມາຮອດປັດຈຸບັນ ກໍສຸມໃສ່ໃນການຈັດຕັ້ງປະຕິບັດວຽກງານດັ່ງກ່າວດ້ວຍຄວາມຮັບຜິດຊອບສູງ. ຖືວ່າເສັ້ນທາງສາຍຫຼັກ, ເສັ້ນທາງ 13 ເໜືອ, ເສັ້ນທາງ 13 ໃຕ້, ເສັ້ນທາງເຊື່ອມຕໍ່ລະຫວ່າງແຂວງຕໍ່ແຂວງ, ແຂວງກັບບັນດາປະເທດເພື່ອນບ້ານຕ່າງໆ. ເຊິ່ງໃນປີ 1975 ມີແຕ່ເສັ້ນທາງມີແຕ່ 7,400 ກິໂລແມັດ. ມາຮອດປັດຈຸບັນນີ້ ພວກເຮົາພັດທະນາກໍ່ສ້າງໄດ້ເພີ່ມຂຶ້ນ 60,000 ກິໂລແມັດແລ້ວ ແລະ ເພີ່ມຂຶ້ນແປດເທົ່າ, ແປດເທົ່າກວ່າເນາະ. ກໍມີໂຄງການກໍ່ສ້າງທາງດ່ວນວຽງຈັນວັງວຽງ ກໍໄດ້ຮັບເປີດໃຊ້ຢ່າງເປັນທາງການ. ຂົວ ກໍມີທາງລົດໄຟ, ລົດໄຟລາວຈີນນີ້ກໍເລີ່ມໃນວັນທີ 3 ທັນວາ ປີ 2021 ມາຮອດປັດຈຸບັນກໍຄົບຮອບເກືອບ 4 ປີແລ້ວ. ຖືວ່າເປັນອັນທີ່ພົ້ນເດັ່ນທີ່ໂດ່ງດັງທີ່ສຸດຢູ່ໃນອາຊຽນ ຄືໃນໂລກ ເຊິ່ງເປັນເສັ້ນທາງອັນໜຶ່ງທີ່ປົດລັອກໃຫ້ປະເທດລາວເຮົາ ທີ່ເປັນປະເທດບໍ່ມີທາງອອກສູ່ທະເລ ຫຼືວ່າເປັນປະເທດແລນລັອກ ກາຍເປັນແລນລິງ ຫຼືວ່າເປັນປະເທດທີ່ມີສາມາດເຊື່ອມຕໍ່ ເຊື່ອມຈອດນຳບັນດາປະເທດໃນອາຊຽນ ແລະ ກໍປະເທດຈີນໂດຍສະເພາະ ແລະ ຈະເຂົ້າສູ່ເອີຣົບໃນມໍ່ໆນີ້. ອັນພົ້ນເດັ່ນທີ່ສຳຄັນອັນໜຶ່ງ ແມ່ນໄດ້ສຳເລັດການກໍ່ສ້າງ ແລະ ເປີດການນຳໃຊ້ທາງດ່ວນນະຄອນຫຼວງວຽງຈັນ-ວັງວຽງ, ກໍ່ສ້າງ ແລະ ເປີດການນຳໃຊ້ເສັ້ນທາງລົດໄຟລາວ-ຈີນໃນປີ 2021. ສະເພາະການບໍລິການດ້ານຄົມມະນາຄົມຂົນສົ່ງ ທັງໂດຍສານ ແລະ ສິນຄ້າ ເຫັນວ່າມີການຂະຫຍາຍຕົວຢ່າງແຂງແຮງ. ແຕ່ປີ 1986 ຫາ 2025 ການບໍລິການຂົນສົ່ງໂດຍສານໄດ້ທັງໝົດ 1,468 ລ້ານເທື່ອຄົນ, ການບໍລິການຂົນສົ່ງສິນຄ້າໄດ້ທັງໝົດ 179 ລ້ານກວ່າໂຕນ. ພາຍຫຼັງທີ່ໄດ້ເປີດນຳໃຊ້ທາງລົດໄຟລາວ-ຈີນຢ່າງເປັນທາງການໃນທ້າຍປີ 2021 ເຫັນວ່າປະລິມານການຂົນສົ່ງສິນຄ້າຜ່ານທາງລົດໄຟມີຕົວເລກເພີ່ມຂຶ້ນຫຼາຍ. ຕົວເລກຂົນສົ່ງຜູ້ໂດຍສານຜ່ານທາງລົດໄຟລາວ-ຈີນ ສະເລ່ຍ 7,000 ກວ່າຄົນຕໍ່ມື້, ຂົນສົ່ງສິນຄ້າສະເລ່ຍ 10,000 ກວ່າໂຕນຕໍ່ມື້. ນອກນັ້ນຍັງສາມາດສ້າງລາຍຮັບຈາກການເກັບຄ່າບິນຜ່ານນ່ານຟ້າ, ເຊິ່ງແຕ່ປີ 2009 ຫາ 2024 ພວກເຮົາມີເຮືອບິນຜ່ານຈຳນວນ 2,800,000 ຖ້ຽວບິນ, ປີທີ່ຫຼາຍທີ່ສຸດຄືປີ 2019 ມີຈຳນວນຖ້ຽວບິນ 370,000 ຖ້ຽວບິນ, ສາມາດສ້າງລາຍຮັບໃຫ້ປະເທດຊາດໄດ້ທັງໝົດ 723 ລ້ານກວ່າໂດລາສະຫະລັດ. ບັນດາຜົນສຳເລັດດັ່ງກ່າວນີ້ ຍ້ອນມີແນວທາງອັນຖືກຕ້ອງຂອງພັກ, ລັດຖະບານ ໃນການຊີ້ນຳນຳພາອັນຖືກຕ້ອງ, ຈຶ່ງເຮັດໃຫ້ຂະແໜງໂຍທາທິການ ແລະ ຂົນສົ່ງ ມີຜົນສຳເລັດຕະຫຼອດໄລຍະ 50 ປີຜ່ານມາ. ປະເດັນກໍຂໍສະແດງຄວາມຂອບຄຸນນຳພັກປະຊາຊົນປະຕິວັດລາວ, ເວົ້າລວມໂດຍສະເພາະກະສູນກາງພັກລັດຖະບານ ທີ່ໄດ້ນຳພາຊີ້ນຳ ນັບແຕ່ການປົດປ່ອຍຊາດຈົນມາຮອດປັດຈຸບັນ, ເຮັດໃຫ້ປະເທດລາວເຮົານີ້ໄດ້ມີການເຕີບໃຫຍ່, ໄດ້ມີການຂະຫຍາຍຕົວ, ໄດ້ມີບົດບາດໃນເວທີສາກົນ. ຄັນຊິຫວນຄືນຫຼັງ ກ່ອນບໍ່ທັນປົດປ່ອຍ, ປະເທດລາວເກືອບວ່າບໍ່ມີໃຜຮູ້ເລີຍ. ປະເທດລາວເກືອບສູນຫາຍໄປເດ້, ຍ້ອນເປັນເມືອງຂຶ້ນຂອງຕ່າງຊາດ, ຍ້ອນຖືກກົດຂີ່ຂູດຮີດເນາະ, ເຮັດໃຫ້ບໍ່ມີບົດມີບາດຫຍັງຢູ່ໃນເວທີສາກົນ. ຫຼາຍໆເຂົາກໍບໍ່ຮູ້ລາວຢູ່ໃສຢູ່ໃສ, ແຕ່ມາຮອດປັດຈຸບັນນີ້ ສປປ ລາວ ເຫັນວ່າມີບົດບາດພົ້ນເດັ່ນຂຶ້ນໃນເວທີສາກົນໃນໂລກ, ກໍແມ່ນຍ້ອນມີພັກປະຊາຊົນປະຕິວັດລາວເປັນຜູ້ນຳພາ, ສາມາດປົດປ່ອຍ ແລະ ກໍສາມາດນຳພາປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຈົນມາຮອດປັດຈຸບັນ. ຂ້າພະເຈົ້າກໍພູມໃຈ, ຂໍອວຍພອນໃຫ້ການນຳພັກລັດ, ໂດຍສະເພາະທາງບັນດາທ່ານໃນກົມການເມືອງສູນກາງພັກ, ເລຂາທິການສູນກາງພັກ, ບັນດາທ່ານການນຳຂັ້ນສູງທຸກທ່ານ, ຂໍໃຫ້ມີສຸຂະພາບເຂັ້ມແຂງແຂງແຮງ, ອາຍຸໝັ້ນຂວັນຍືນ, ເປັນຮົ່ມໂພຮົ່ມໄຊ ສືບຕໍ່ນຳພາປະເທດຊາດເຮົາກ້າວຂຶ້ນຢ່າງບໍ່ຢຸດຢັ້ງ. ທ່ານຍັງໄດ້ກ່າວຕື່ມອີກວ່າ, ໃນໄລຍະຜັນຂະຫຍາຍມະຕິ 11 ຂອງພັກ, ເຊິ່ງໃນມະຕິທີ່ຕິດພັນກັບຂະແໜງໂຍທາທິການ ແລະ ຂົນສົ່ງ ໄດ້ກຳນົດໃນແຜນ 5 ປີຄັ້ງທີ 9 ໂດຍໄດ້ກຳນົດໃນເປົ້າໝາຍທີ 5 ຄື ການສ້າງໂຄງລ່າງພື້ນຖານທີ່ມີຄວາມເຂັ້ມແຂງ, ນຳໃຊ້ທ່າແຮງ, ກາລະໂອກາດທີ່ຕັ້ງ, ເຂົ້າຮ່ວມຂະບວນການຮ່ວມມື ແລະ ການເຊື່ອມໂຍງກັບພາກພື້ນ ແລະ ສາກົນຢ່າງເປັນເຈົ້າການ, ສາມາດຍັດໄດ້ຜົນງານອັນພົ້ນເດັ່ນ ເປັນຕົ້ນ ການເປີດການນຳໃຊ້ລົດໄຟລາວ-ຈີນ, ການປັບປຸງຍົກລະດັບຕາໜ່າງເສັ້ນທາງຫຼວງແຫ່ງຊາດທີ່ເປັນທາງຫຼວງອາຊຽນໃຫ້ໄດ້ຕາມມາດຕະຖານ, ການໃຫ້ບໍລິການດ້ານໂລຈິສຕິກ, ເຊິ່ງສາມາດເປີດໃຫ້ບໍລິການທ່າບົກສາມແຫ່ງໃນຂອບເຂດທົ່ວປະເທດ. ສະເພາະແຜນພັດທະນາ 5 ປີຂອງຂະແໜງນີ້ ແມ່ນໄດ້ກຳນົດທິດທາງໃນການພັດທະນາພາຍໃຕ້ຄຳຂວັນ ພັດທະນາໂຍທາທິການ ແລະ ຂົນສົ່ງໃຫ້ເປັນປາຍແຫຼມ, ມີຈຸດສຸມ, ທົນທານ, ທັນສະໄໝ, ປອດໄພ, ເຊື່ອມໂຍງ, ເຊື່ອມຈອດ ແລະ ຍືນຍົງ, ໂດຍໄດ້ກຳນົດເປັນສີ່ທິດທາງລວມ ຫ້າເປົ້າໝາຍ, 15 ແຜນງານ ແລະ 46 ແຜນວຽກຈຸດສຸມ.